ມາ ແມວເອົາມາ ໜູຜູກໜູອັນນັ້ນນະນະ. ວ່າເທ່ຂ້ອຍວ່າ ເດ້ ມັນຈັ່ງຊັ້ນນະບໍ່ ນະ ລົງມາແລ້ວກໍຜ່ານໂລດແລ້ວເຈົ້າ. ພີ່ມາຜ່ານ ເອົ້າ ພີ່ ເຈົ້າກໍມາຜ່ານຢູ່ພີ້ ບ່ອນມັນ ນີ້ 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 ຜ່ານນີ້ກໍໄດ້ ຜ່ານໄດ້ກໍ ຮູ້ຈັກຢູ່ໃຫຍ່ຊ່ຳເຈົ້າແຫຼະກໍດີ ຂີ້ໄກ່ກໍຊິຜ່ານໃສ່ມັນກໍເໝັນແລ້ວ ຂີ້ໄກ່ ເຮົາກໍເວົ້າຊື່ໆ ນີ້ລະບໍ່ ນອນນຳເຈົ້າ ຂ້ອຍລະຊິນັ້ນ ເສຍຄອກເນາະ ເສຍຄອກ ເສຍຕົວບໍ່ ເສຍຕົວເສຍຄອກເນາະ ເສຍຕົວ ຂ້ອຍຊິລັບເບິດນະເດນີ້ ມັນຊິເປັນໃດຂ້ອຍກໍລັບນະ ເສຍຄອກ ເພິ່ນບໍ່ມີຜູ້ລັບບໍ່ຊັ້ນນະ ຂອງສອງປະການ ຂ້ອຍຢ້ານເປັນຊັ້ນແຫຼະເນາະ ບາງຄົນກໍມີ ເຈົ້າເວົ້າຜ່ານກ່ອນ ບາງຄົນກໍໄປນອນນຳຊື່ ບໍ່ມີເງິນໄດ້ພໍ່ໃຫຍ່ເນາະ ບາງຄົນກໍ ເອົາ ບໍ່ມີເງິນ ເຈົ້າຢາກໄດ້ເງິນບໍ່ ຢາກໄດ້ແລ້ວເນາະ ຢາກໄດ້ເງິນກໍຊິໃຫ້ກ່ອນໂລດກໍໄດ້ນີ້ ເຈົ້າວ່າແມ່ນຫຍັງອັນນີ້ ເຈົ້າວ່າຫຍັງອັນນີ້. ມັນເບິດແບັດ ຂ້ອຍຊອກເບິດຄືນນີ້ ບໍ່ເຂົ້າ ເອົາແຕ່ເຊົ້າມານີ້ ຊ່ວງ 20 30 ສາຍເຂົ້າມາ ມັນບໍ່ເຂົ້າວ່າໄງ ຮະ ສັດບໍ່ເຂົ້າ ເຂົ້າມັນເປັນນຳອັນນັ້ນ ເຂົ້າເຕັມຄັກແນ່ ມັນຫັກແບັດ ມັນຈະເຊື່ອມແລ້ວ ເສຍແລ້ວ ຈັ່ງວ່າບໍ່ໄດ້ໄປໃສມື້ອື່ນນີ້ ຊິໄປຊື້ບັດ ນີ້ເດ້ ອັນລູກຮັກຂ້ອຍຢູ່ອັນ ໂດຍ ອັນນີ້ຢູ່ວຽງຈັນພຸ້ນນີ້ນະ ຫາເງິນນີ້ຂະໜາດນີ້ ຫາ 2 ຊົ່ວໂມງໄດ້ 6 ລ້ານ ແມ່ນ ໆ ຫາກຜົວນະຫວງ ລາວວ່າຫວງຄັກຫວງແນ່ ຄັນຂ້ອຍຈາວ່າຢາກປະບັດໃຫ້ເບິດມື້ລາວວ່າ ລູກຮັກນີ້ນະ ໂອ້ຍວ່າ ຝາກກາເຟມາໃຫ້ສອງເທື່ອເລີຍເດ້ ລູກຮັກບໍ່ໄດ້ເຫັນໜ້າເຫັນຕາ ເຫັນແຕ່ໃນນີ້ເດ້ ລົງເຟສລົງລາຍນີ້ ຄືກັນກັບເຈົ້ານີ້ຢູ່ບໍ່ແກ້ວ ຢູ່ແຂວງບໍ່ແກ້ວເທົ່ານັ້ນ ຂ້ອຍວ່າ ຮູ້ຈັກບໍ່ລູກຂ້ອຍຢູ່ໃນຫັ້ນ ໃຜເນາະລາວວ່າ ເອົາອັນ ສາວອັນຄຳມີ ສາວແກ້ວຄຳມີ ຮູ້ຈັກລາວວ່າເປັນນາຍຄູບໍ່ ເອີ ແມ່ນແລ້ວວ່າ ບັດນີ້ໂທມາແຕ່ຕາແຂກ ຕາແຂກນີ້ເຈົ້າຢູ່ໃສ ຖາມເທົ່ານີ້ ຢູ່ຕາແຂກ ເຈົ້າຮູ້ຈັກບໍ່ລູກຂ້ອຍຢູ່ຕາແຂກ ແມ່ນໃຜ ສາວຄຸນມີ ເປັນນາຍຄູສອນຢູ່ບ້ານດອນມາໄລ ຮູ້ຈັກລາວວ່າ ນາຍຄູອັນນັ້ນ ເປັນຈັ່ງໃດເພິ່ນເອົາຜົວແລ້ວບໍ່ ເອົາແລ້ວລາວວ່າ ເອີ ເອົາແລ້ວກໍສາທຸລູກເອົາ ແປວ່າແຕ່ກ່ອນນັ້ນຜົວຕາຍ ຜົວຕາຍແລ້ວເອົາຜົວໃໝ່ນະ ດຽວນີ້ ສາວອັນບຸນອັນນັ້ນ ສາວອັນນັ້ນ ຈັ່ງຊີ້ດອກ. ທັງວ່າເຂົາຖາມມັນ ຂ້ອຍວານນີ້ ເຂົາວ່າ ຖາມຈັ່ງໃດ ໃຜຖາມ ເຂົາຖາມຂ້ອຍວ່າ ຄົນມັນອັນນີ້ແຫຼະ ເປັນບ້ານໃກ້ນີ້ແຫຼະ ເຂົາບໍ່ແມ່ນຜູ້ສາວດອກ ຜູ້ເຖົ້ານີ້ແຫຼະ ມາຫາໜໍ່ໄມ້ແລ້ວແວ່ເຂົ້າມາ ກິນຫຍັງພໍ່ຕູ້ ເອີ ກິນ ໂອ້ຍ ກິນຂອງບໍ່ກະບວນນະ ກິນປາ ຂ້ອຍວ່າ ເອົ້າ ຈັ່ງວ່າຂອງບໍ່ກະບວນ ເຂົາວ່າ ໂຍ ກິນປາ ມັນຊິຕາຍອຶດພຽງໃນໜອງ ຂ້ອຍຍັງບໍ່ໄດ້ອຶດວ່າ ຄັນກິນພານບໍ ກິນໂອກ ກິນກະຕ່າຍວ່າຊິກິນກະຮອກກະແຕນັ້ນ ບໍ່ມີ ເອີ ມັນຍາກໂຕນັ້ນ ມັນຢູ່ດົງຢູ່ພູພຸ້ນ ຂ້ອຍກໍເລີຍວ່າຊີ້ແຫຼະ ດຽວນີ້ເຈົ້າຍັງຊິເອົາເມຍຢູ່ ເອົາແລ້ວວ່າ ຊິເອົາຢູ່ໃສເນາະ ຈັ່ງວ່າຊິໄປຖາມເບິ່ງຊາວນາງ ຂ້ອຍວ່າ ນາງໃສໃນນານະ ວ່າລາວຢູ່ທາງບ້ານໜອງກະລອງຄຳແຄນ ນີ້ເດ້ ເຈົ້າເຫັນແລ້ວບໍ່ ເຫັນແລ້ວວ່າ ລາວມານຳຫາຂ້ອຍຫຼາຍເທື່ອແລ້ວ ເອີ ເຂົາໄປພຸ້ນແລ້ວວ່າ ອອກພັນສາ ອັນເຂົ້າພັນສາແລ້ວກໍຊິໄປຖາມ ແລ້ວຄັນເອົາມາກໍຊິບໍ່ຟ້າວແຕ່ງແລ້ວໂຕເອງວ່າ ອັນອອກພັນສາເພິ່ນຈະແຕ່ງກໍໄດ້ຕິນາງ ຄັນເອົາກັນ ໂດຍ ເວົ້າກັນແຈ້ງຈົບເທື່ອໃດ ແມ່ນ ມັນເອົາມາແລ້ວບັດ ໂອ້ ແຕ່ງກາງພັນສານີ້ບໍ່ໄດ້ໃດ ຂ້ອຍໃຫ້ແຕ່ງດຽວນີ້ ເຫັນບໍ່ເມຍຂ້ອຍທີ່ປະກັນໄປວັນຊືນນີ້ ຂໍກໍບໍ່ໄດ້ ໄປຕຳອິດຈົນຢ່າກັນ ປ້າໃຫ້ແຕ່ງໃຫ້ທອດເບິດ ໂດຍ ໂອ້ ເນາະ ເວົ້າ ເຈົ້າເຄີຍບໍ່ ຊັ້ນເອົາເມຍທອດເບິດ ໃຫ້ມີຂາດຂ້າງເມຍແດ່ ແມ່ນບໍ່ແລະ ແມ່ນແຂນຄໍຂ້ອຍເມຍແດ່ ແມ່ນຄົນລວຍເນາະ ຄົນຈົນອາດຈະບໍ່ມີເນາະ ຄັນຄົນລວຍນີ້ເຂົາມີເງິນ ຄົນລວຍເຂົາກໍບໍ່ໄດ້ແຕ່ງເບິດໃດ ຫັ້ນເດ້ ມາຂໍໃນບ້ານຂ້ອຍນີ້ກໍລວຍປານໃດອີກ ຄັນແຕ່ງເບິດນີ້ ໂຢ ບັດເຂົາຢາກຮ້າຍເຂົາໄລ່ໜີໂລດໃດ ບໍ່ມີຫຍັງໃດ ອັນນີ້ໃຫ້ມັນຄາຄໍເຂົາແດ່ ລາງເທື່ອບັດສົບມັນບໍ່ມີ ມັນກໍຄາເດ້ ມັນຢາກວ່າຢູ່ ມັນຄາເງິນຄ້າງຫັ້ນແຫຼະ ບໍ່ແມ່ນຄາຫຍັງດອກ ຂ້ອຍຊິເວົ້າໃຫ້ເຈົ້າຟັງ ຂ້ອຍນະເບິດຕີນເບິດມື ເບິດໄມ້ເບິດມືແລ້ວ ດຽວນີ້ເບິດນຳເມຍນີ້ ຫຼາຍຄົນກໍຫຼາຍເວົ້າ ຂ້ອຍເບິດນຳເມຍນີ້ຫຼາຍຮ້ອຍລ້ານແລ້ວ ຄັນເອົາລະເປັນກະເປັນກຸນ ຜູ້ຢູ່ເຫິງນະບໍ່ເກີນ 6 ເດືອນ ອີນາຍນີ້ແຫຼະ 2 ປີ ອີນາຍແຍງນີ້ໄດ້ 2 ປີ ໄດ້ສອງໝາກເຂົ້າ ສອງໝາກເຂົ້ານັ້ນກໍມາເອົານີ້ກໍປີລະ 30 ເອົາໃຫ້ລູກໄດ້ມາໄຖມາຄາດຊື່ໆ ດຳນັ້ນກໍເທິງລາວເທິງເຮົາເທິງລູກຫັ້ນແຫຼະດຳ ເທິງຈ້າງພ້ອມ ດຳນາບໍ່? ດຳນານັ້ນ ບັດແລ້ວເຂົ້າແລ້ວນ້ຳ ເອົາຂຶ້ນເລົ້າຂຶ້ນເຮຍນແລ້ວກໍເອົາແກ່ເມືອໃຫ້ລູກນະ 30 ຊອບ. ໂດຍ. ຫາກບໍ່ໄດ້ພໍເດືອນໃດ ອັນສອງຄົນກິນເຂົ້າ 30 ນັ້ນ ເບິດນຳຂາຍດອກ ບໍ່ແມ່ນເບິດນຳກິນດອກ. ຂາຍນ້ຳມື້ຊອບ ມື້ສອງຊອບກໍມີ ແລ້ວແຕ່ເຂົາຊິຂາຍດອກ ຂອງເຂົາຢູ່ສອງຄົນ. ຢາສູບກໍຢູ່ຫັ້ນ ອັນປາກິນກໍຢູ່ຫັ້ນ ຂອງບໍ່ໄດ້ໄປເຮັດຫຍັງ. ແລ້ວໝໍໜຶ່ງນະໄປທຳງານຢູ່ກຸງເທບ ບໍ່ໄດ້ພໍເດືອນ ອອກມາ ມານອນ ຂອງແນວວ່າ ແມ່ກໍບໍ່ມີເນາະ ພໍ່ກໍບໍ່ມີ ແມ່ກໍບໍ່ມີ ຢູ່ໃນເຮືອນສອງຄົນອ້າຍນ້ອງ ໄປຊື້ຂອງກິນມາກໍ ຄັນວ່າປາກໍຕົ້ມມີໃນໝໍ້ຫັ້ນ ມັນຄຶດຢາກລຸກມາແຕ່ນອນແລ້ວກໍໄປກິນ. ເຮັດໄດ້ຊັ້ນ ເຮົາກໍຢ່າເຂົາ ເຮົາກໍບໍ່ໄດ້ຕິເຂົາ. ຫາກແມ່ນັ້ນຄຶດຮອດຜົວເກົ່າແລ້ວ ຄືນໄປຫາຜົວເກົ່າ ແລ້ວກໍແລ້ວໄປ. ຜົວນັ້ນແຕ່ເມຍບໍ່ທັນຕາຍ ມາຕິດກັນອີກ ຈົນເອົານະ ເປັນເມຍນ້ອຍມັນ ມັນຄືນໄປຢູ່ນຳກັນນັ້ນແຫຼະ ຢ່າມັນນະ. ເຮົາກໍມີຢູ່ມີກິນຄືກັບມື້ນີ້ ເຮົາກໍບໍ່ໄດ້ຊົນ ຊົນໄປຈັງ ອີ່ຫຼີໄດ໋ນາງ. ຄັນເຮົາຂາດໆເຂີນໆ ເມຍຜູ້ນັ້ນເມືອແລ້ວວ່າຊັ້ນ ຂາດໆເຂີນໆນີ້ໂຍກ ມັນກໍຊິບໍ່ຢາກປະຈັກຄົນແລ້ວນີ້. ໂອ້ຍ ຢາກປະໄປຕາຍໃສກໍໄປໂລດໄປ ບໍ່ໄດ້ຫ່ວງຫົວມັນດອກ. ເວົ້າຊື່ນີ້ແຫຼະ ຜູ້ນີ້ປະເມືອ ໄປນັບເບິ່ງໄຮ່ນາຍັງຄືເກົ່າ. ໂດຍ. ວ່າອີນາຍນີ້ເມືອ ເອົາເມືອຊະ 5 ໄຮ່ ອີນາຍນັ້ນເອົາເມືອຊະ 10 ໄຮ່ ເສຍຕື່ມອີກເງິນນັ້ນ. ອັນນີ້ບັດບໍ່ໄດ້ເສຍຕື່ມ ເອົາບໍ່ພໍໄດ້ຄືນມາອີກ ມານອນນຳຂ້ອຍເປັນປີເປັນເດືອນ ເປັນ 5-6 ເດືອນ ບັດປາຂ້ອຍເມືອ ບັດເມືອຖາມເອົາຂະດອງຄືນສົ່ງຂ້ອຍ. ອັນນີ້ຄືກັນແຫຼະ ຄັນຂ້ອຍຊູຊົນຊູຊີນັ້ນ ບໍ່ໄດ້ຄືນ ເພາະຢາກໃຫ້ຢຽບຂີ້ທຳໜ້າພຸ້ນແຫຼະນີ້ ຫາກຂ້ອຍຂີ້ຄ້ານຢາກເຮັດ. ຮ້ອງມາເມືອງນີ້ຈັກສາມເທື່ອນີ້ກໍ ໂຢ ເຈົ້າຕາພີ້ແລ້ວ ເຈົ້າບັດມາຜູ້ດຽວບໍ່ໄດ້ແມ່ນບໍ່ລະ? ເອົາອ້າຍເອົານ້ອງເອົາພໍ່ບ້ານຕາແສງມາ. ໂດຍ. ຄັນບໍ່ມີເງິນໄປຊື້ໃຫ້ໝູ່ກິນໝົດ ຊິຫາເອົາໄປບໍ່ຊັ້ນ ເອື້ອຍນ້ອງ? ຄືຂ້ອຍໄປແລ້ວນີ້ ໄປສອງມື້ນີ້ເບິດ 6 ລ້ານ. ເບິ່ງດູຫັ້ນ ຊ່ຳໃດຂ້ອຍເຮັດ ເບຍຈົນເຂົາບໍ່ກິນນັ້ນ ຊຸມໄປນຳຂ້ອຍ. ອັນໃດນາງ ໄປແມ່ຂຶ້ນເອົາອັນນັ້ນລົງມາປາດໄປ. ຫຍັງ? ເອົາອັນໝາກອັນນັ້ນນະ ໝາກໂມ ນີ້ໆໆ ຂຶ້ນໄປເອົາໂລດໄປ. ແອັບເປິ້ນທາງຫຼັງນະ ປະຕູຊື້ມາຝາກ. ຮະ? ແອັບເປິ້ນວ່າ ມີຫຍັງອັນນີ້? ແອັບເປິ້ນຊື້ມາຝາກ. ລືມໄປເຮົາກໍໄດ້. ຂຶ້ນໄປເອົາ ຂ້ອຍໃສ່ກະໂຕກໄວ້ນີ້ ຂຶ້ນໂລດ ເຮືອນຂ້ອຍນັ້ນ. ຂ້າລາຊະການ. ບໍ່ ໄປ ໄປ ພາຂຶ້ນລະ. ໂອ້ ຂຶ້ນໄປລະ ໂຈມລົງມາໂລດ ໃນກະໂຕກນະ ຂ້ອຍຜ່ານແລ້ວໜ້ອຍໜຶ່ງ ຜ້າກໍຢູ່ໃນຫັ້ນເດ້ ໃນນັ້ນ. ຂຶ້ນໂລດ ຂ້ອຍບໍ່ຢ້ານເຈົ້າເອົາຫຍັງດອກ. ບໍ່ ບໍ່ ຄັນເຈົ້າຊິເອົາກໍເອົາໂລດ ຄັນເອົາຂອງຂ້ອຍ ຂ້ອຍກໍຊິເອົາເຈົ້າ. ເອົາຫຍັງ ຂ້ອຍຊິເອົາຫຍັງ ຂ້ອຍ ເອົາເຈົ້າໂລດແລ້ວ ໂຍ ຢ້ານວ່າຢາກເອົານັ້ນເອົານີ້ ຂ້ອຍບໍ່ມີຫຍັງດອກໃຫ້. ຊວນຜູ້ສາວຂຶ້ນເທິງເຮືອນແລ້ວບໍ່? ເງິນກໍຢູ່ຖົງກໍມີ ໄປຂຶ້ນໂລດ. ໂດຍ ຊວນຂຶ້ນເທິງເຮືອນແລ້ວ. ເອົາອັນ ພະມີດແດ່ບັດນີ້ ກະໂຕກແດ່ເດີ ມາຜ່ານນີ້ກໍກິນ ເຈົ້າກໍກິນນຳຂ້ອຍນີ້ແຫຼະ. ຄືແລ້ວທຸກຄົນເດີ ຈັ່ງຊັ້ນລະບໍ່ ຄັນຊິເປັນລູກເປັນເມຍກັນກໍດີ ໃຊ້ໝອນປ້ອນໄວ້ນີ້ລະບໍ່. ຈັ່ງໃດຈັ່ງຊິຈັກບ່ອນນະຕຸກ້ອນ? ຮະ? ຈັ່ງໃດຈັ່ງຊິຈັກບ່ອນໄວ້ບ່ອນເມຍ? ຂຶ້ນໄປກະຫຼຽວໄປກະເຫັນແລ້ວໝາກໝູ່ ເອົາໜ່ວຍໜຶ່ງ ໝາກໝູ່ສອງໜ່ວຍຢູ່ນະ ໜ່ວຍໜຶ່ງຂ້ອຍຜ່ານແລ້ວ ເອົາໜ່ວຍໜຶ່ງ ເຈົ້າຢາກໄດ້ໜ່ວຍໃດກໍເອົາໂລດ ໄດ້ສອງໜ່ວຍອັນນັ້ນ ໂຕຈຳພັນຜ່ານກັບມີດຫັ້ນກະໂຕກລົງມາ ຜ່ານແລ້ວກໍກິນ. ຂຶ້ນຜູ້ດຽວຢ້ານແມວຫັ້ນແລ້ວແບບນີ້. ບໍ່ ແມວໃດ ແມວຢູ່ລຸ່ມພີ້. ແມ່ນບໍ່? ເອີ ແມວໂຕທີ່ອັນກອດແອວລາວນັ້ນ ມັນບໍ່ໄດ້ຢູ່ໃນເທິງໃດ ແມວໃຫຍ່ໂຕນັ້ນນະ. ຈັກໜ້ອຍ ເຈົ້ານະບໍ່ມີປັນຍາ ຂ້ອຍຢ້ານແມວໃຫຍ່ ບັດແມວໃຫຍ່ຢູ່ລຸ່ມພີ້. ເອີ ຈັກຊິຢ້ານພຽງແມວໃຫຍ່. ຂຶ້ນໄປຈັກວ່າສ່ອງຫາແມວໄປຈັກຫັ້ນເນາະ. ເອີ ເອົາໂລດ ເຊົ້ານີ້ຈັກຊິແມ່ນຫຍັງ. ເອົ້າ ແມວກໍຄາບມາ ຂ້ອຍເບິ່ງບໍ່ທັນ ມັນຄາບມາ ລິບເຂົ້າໃນອັນພື້ນຕູ້ຫັ້ນໂລດ. ໂອ້ ຫາໃສກໍບໍ່ເຫັນ ບໍ່ເຫັນເທິງແມວ ຢ້ານຂຶ້ນເທິງພຸ້ນ ຊ້ອນຫຼັງຄາ ຢ້ານຂຶ້ນເທິງພຸ້ນ ຂ້ອຍບໍ່ໄດ້ຂຶ້ນໄປເບິ່ງ. ມື້ນັ້ນເໝັນ ເໝັນຢູ່ ເໝັນຫຍັງເດ້ ຂ້ອຍວ່າ ເນົ່າເນາະ ຫາຊອກໃສກໍບໍ່ເຫັນ ບັດນີ້ຂຶ້ນເທິງໆພຸ້ນ. ມາແລ້ວ ມາແລ້ວ ໜູໃຫຍ່ນັ້ນ ປາໂຕ ຫົວຊ່ຳກຳປັ້ນນີ້ ແມວເອົາມາ ແມວເອົາມາ ໜູຜູກໜູອັນນັ້ນນະ. ປາເທ່ ຂ້ອຍວ່າ ເດ້ ເອີ ຈັ່ງຊັ້ນລະບໍ່ ລົງມາແລ້ວກໍຜ່ານໂລດແລ້ວເຈົ້າ. ພີ່ມາຜ່ານ ພີ່ ພີ່ ນີ້ ຜ່ານຢູ່ພີ້ ບ່ອນມັນ ນີ້ ນີ້ ຜ່ານນີ້ກໍໄດ້ ຜ່ານນີ້ກໍ ຈັກຢູ່ໃຫຍ່ຊ່ຳເຈົ້າແຫຼະກໍດີ. ຂີ້ໄກ່ກໍຊິຜ່ານໃສ່ມັນກໍເໝັນໂລດ. ເຂົາເວົ້າຊື່ໆ ນີ້ລະບໍ່ ວ່າຊິເປັນພັນລະເມຍກັນກໍດີ. ພັນລະເມຍ ພັນລະຍາ ເນາະ ຍັງ ເຮົາຍັງບໍ່ໄດ້ຮູ້. ເອົ້າ ເວົ້າກັນຄັ້ງນີ້ລະບັດຍັງບໍ່ຮູ້ແລ້ວບັດນີ້ ອັນນີ້ແຫຼະມັນຈັ່ງວ່າມັນເວົ້າກັນບໍ່ໄດ້. ເຫັນບໍ່ ຂ້ອຍເວົ້ານຳເຈົ້າຕິ ໂອ້ ຜູ້ກໍໄດ້ພຸ້ນ ຢູ່ສວນພຸ້ນ ຢູ່ຫ້ອງນ້ຳ ພີ້ ພີ້ ທາງເຂົ້າຕົວນີ້ ໄປນີ້ລະ ຊອມໄວ້ ຊອມໄວ້ ບໍ່ໄດ້ມາຢູ່ອີ່ຫຼີ ຊອມໄວ້ເນາະ ບໍ່ໄດ້ມາຢູ່ອີ່ຫຼີເດີຕູ້ເນາະ ເພື່ອຈະຄຸ້ນເຄີຍ ບໍ່ໄດ້ມາຢູ່ ວ່າຊິໄດ້ຮູ້ຈຸດເນາະ ວ່ານັ້ນຢູ່ໃສ ນັ້ນຢູ່ໃສ ນັ້ນແຫຼະ ຈັ່ງວ່າຈັກຊິເຮັດແນວໃດ ພີໃຊ້ພີຫຍັງລາວເບິ່ງຊະກ່ອນນີ້ນະ ທົດສອບບໍ່ຕູ້? ຮະ? ທົດສອບຜົນງານບໍ່? ທົດສອບຜົນງານເບິ່ງຊະກ່ອນ ເປັນໄງຊັ້ນ ດຶກແທ້ ບໍ່ເຊື່ອ ເຈົ້າຈະມາຖາມຂ້ອຍແນວນີ້ຫວາ? ເຈົ້າຊື່ນະ ຂອງຄົນບໍ່ເຄີຍເຫັນກັນ ຊື່ນະ ເຈົ້ານີ້ຊື່ນາງ ຊື່ນາງນີ້ ຄັນເຂົາເວົ້າເດັກນ້ອຍນີ້ ເຂົາວ່າອີນາງອີຫຍັງນັ້ນແມ່ນຢູ່ນີ້ ເຈົ້າໃຫຍ່ຊ່ຳນີ້ຍັງຊື່ເປັນຊື່ນາງຢູ່ນະ ລາວວ່າ ພໍ່ແມ່ຂ້ອຍໃສ່ຊື່ແນວນີ້ ລາວວ່າ ເອົາເນາະ ພໍ່ແມ່ເຂົາຮັກເຂົາແພງ ບາດນີ້ລະເຈົ້າມາຜ່ານເລີຍ ຂ້ອຍບໍ່ໃຫ້ເມືອ ມື້ນັ້ນບັດເມືອ ຜ່ານພຽງຜ່ານຕາເວັນ ບຸນລະບໍ່ ຂ້ອຍ ເຈົ້ານາງ ອັນນັ້ນຢູ່ ພາບມຸມມອງບໍ່ເທົ່າກັນ ຂ້າງນ້ອຍຂ້າງໃຫຍ່ ເຂີນເດ້ ເຂີນ ເຂີນນັ້ນແຫຼະ ພໍ່ໃຫຍ່ ບໍ່ຢາກເຂົ້າ ຄັນຜູ້ອື່ນມານີ້ຄືຊິບໍ່ໄດ້ກິນໝາກໝໍເນາະ ບໍ່ແລ້ວ ຄັນເຈົ້ານາງມານີ້ໄດ້ກິນໂລດໝາກໝໍສຸກນີ້ ບໍ່ໜອມ ຮະ ໃຈເຈົ້ານາງກວ່ານີ້ແຫຼະ ໃຈນ້ອຍໃຈໃຫຍ່ ບໍ່ແມ່ນໃຈ ເນາະ ຄັນໃຈໃຫຍ່ອີ່ຫຼີນັ້ນມາເບິ່ງໂລດ ມາ ພາບມຸມມອງບໍ່ສ່ຳກັນເນາະ ພໍ່ໃຫຍ່ ໃຈບໍ່ສ່ຳກັນ ພາບມຸມມອງບໍ່ເປັນ ຈະເອົາເປັນເມຍໄດ້ຢູ່ບໍ່ນີ້ ເບິ່ງດູຫາ ຂ້ອຍຢາກ ອັນນັ້ນເອົາລາວນີ້ ລາວບໍ່ຟັງ ຟັງຍ້ອນວ່ານີ້ແຫຼະ ຈົນຕົ້ມໄກ່ມາໃຫ້ກິນ ຈັກຊ່ຳໃດລົງໂຊກລົງໂຊ ຄັນຂ້ອຍບໍ່ຢ້ານອັນ ຂ້ອຍກົວຄວາມຜິດຊື່ໆໄດ໋ມື້ນັ້ນ ຄັນຂ້ອຍບໍ່ກົວຄວາມຜິດນະ ຕັດໄປນັ້ນກິນງ່າຍ ກໍລົງກາງເວັນນະ ຂອງກາງຄືນບໍ່ຈັກຢູ່ເດ້ບັດນີ້ ເບົາໜອມກັບເບົາພອນມາສົ່ງ ຂ້ອຍຊິຝາກເງິນມາໃຫ້ລູກ ວ່າຍັງຄິດຮອດລູກ ເມືອໃຫ້ລູກໃຫ້ແມ່ວ່າ ບໍ່ເອົາ ບໍ່ຢູ່ ຂ້ອຍວ່າຊິເອົາຫວ່າງ 15 ດອກແດ່ໃຫ້ເພິ່ນມື້ນັ້ນ ເກັ່ງຫຼືວ່າພໍ່ໃຫຍ່ຊິເກັ່ງຫຼືວ່າ ເຫັນວ່າແຕ່ປາກວ່ານະ ຂະຫຍັນ ຂະຫຍັນບໍ່ເກັ່ງຫັ້ນແຫຼະ ຄັນວ່າຍັງວ່າບໍ່ເກັ່ງບໍ່ເມືອກໍຢ່າບັດນີ້ນະ ໄດ້ບໍ່? ຈັກແລ້ວພໍ່ໃຫຍ່ຍັງບໍ່ໄດ້ຂໍເນາະ ເອົ້າ ໃຜຊິຢູ່ລະລະ ບໍ່ ຂ້ອຍຊິຜ່ານຈັກກ່ອນ ຈັ່ງໄປຂໍ ຊິເປັນຫຍັງ ເຊື່ອນີ້ເຈົ້າຕ້ອງຊົມເບິ່ງຊະກ່ອນໄດ໋ ມັນພໍດີບໍ່ ຫຼືມັນເດີງນີ້ນະ ແມ່ນແລ້ວເນາະ ເຊື່ອເນາະ ເທື່ອມັນບໍ່ລົງເຈົ້າເດ້ບັດນີ້ ເຈົ້າກໍບໍ່ຢາກໄດ້ບັດນີ້ ແຕ່ຂ້ອຍນີ້ເດ້ຈ້ະ ຮະ ຄັນວ່ານອນນຳເຈົ້າ ຂ້ອຍລະຊິນັ້ນ ເສຍຂອງເນາະ ເສຍຂອງ ເສຍຕົວບໍ່ ເສຍຕົວເສຍຂອງເນາະ ເສຍຕົວ ຂ້ອຍຊິຮັບເບິດນະເດນີ້ນະ ມັນຊິເປັນໃດຂ້ອຍກໍຮັບນະ ເສຍຂອງເພິ່ນບໍ່ມີຜູ້ຮັບບໍ່ຊັ້ນນະ ເສຍຂອງສອງປະການ ຂ້ອຍຢ້ານໄປຊັ້ນເລີຍເນາະ ບາງຄົນກໍມີ ເຈົ້າເວົ້າຜ່ານກ່ອນ ບາງຄົນກໍໄປນອນນຳຊື່ ບໍ່ມີເງິນໄດ້ພໍ່ໃຫຍ່ເນາະ ບາງຄົນກໍ ເອົາ ບໍ່ມີເງິນ ເຈົ້າຢາກໄດ້ເງິນບໍ່? ຢາກໄດ້ແລ້ວເນາະ ຢາກໄດ້ເງິນກໍຊິໃຫ້ກ່ອນໂລດກໍໄດ້ນີ້ ເຈົ້າວ່າແມ່ນຫຍັງອັນນີ້ ເຈົ້າວ່າຫຍັງອັນນີ້ ເຮົາກໍຮອດ ຢາກຖາມເຈົ້າວ່າຫຍັງ ພໍ່ແມ່ກ່ອນເນາະ ຍັງບໍ່ໄດ້ຮອດພໍ່ແມ່ ກໍເອົາໄປເລີຍແຫຼະ ຫັ້ນ ບໍ່ໄປທາງນັ້ນອີກແລ້ວ ບັດນີ້ຮອດພໍ່ແມ່ ຄົນ ອັນຢູ່ເອົາເດີບັດນີ້ເດີ ໂດຍ ໂດຍ ເອົາແມ່ ເອົາແມ່ກິນແມ່ນາງ ກິນ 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 ມາເດີ ມາເດີ ກິນ ໃຜກິນຜູ້ນັ້ນອີ່ມເດີ ເລື່ອງກິນນີ້ ແມ່ນແຫຼະ ບໍ່ໄດ້ກິນ ຜູ້ເບິ່ງ ບໍ່ຍິນເພິ່ນເວົ້າ ບໍ່ໄດ້ໄປອີ່ມທ້ອງ ທາງເຈົ້າຜູ້ບໍ່ໄດ້ກິນໄດ໋ ໃຜກິນໃຜອີ່ມໄດ໋ ຍາຄູກິນຍາຄູອີ່ມ ແມ່ນ ພໍ່ອອກກິນພໍ່ອອກອີ່ມ ຄັນຂ້ອຍນອນນຳເຈົ້າ ບໍ່ແມ່ນໄດ້ ອັນນັ້ນບໍ່ໄດ້ມານອນນຳຜູ້ໃດ ໄດ້ລູກນັ້ນ ເຈົ້າໄດ້ລູກແທ້ໆໃດ໋ ແມ່ນ ເວົ້າກໍຖືກຢູ່ ດຽວວ່າບໍ່ໄດ້ດອກ ວ່າຊິນອນໂລດ ນີ້ໆ ຂ້ອຍຊິນອນນຳເຈົ້າເບິ່ງ ຄັນວ່າຜູ້ອື່ນຜູ້ມານ ຮະ ແມ່ນຊັ້ນກໍດີແລ້ວ ຄັນຄົນອື່ນມານ ກິນໄປນາງ ກິນໄປ ເຈົ້າລົງພາເຮັດຫຍັງ ເຈົ້າບໍ່ກິນມັນບໍ່ໄດ້ ເປັນໄດບັກໂບ ສະນາງພາຕຸ ຫວານບໍ່ ຫຼືສົ້ມ? ລອງຊິມ ມາເດີ ມາເດີ FC ເດີ ມາກິນໝາກໂມ ແລ້ວຫຼືບໍ່ນາງ ອັນດັບດາເຈົ້າ ຕາມຈຳ ຫວານນະ ງາມບໍ່? ຫວານບໍ່? ບໍ່ ງາມບໍ່? ງາມ ເທົ່າໃດ? ງາມ ເນາະ ຄືເຈົ້າແຫຼະເນາະ ພໍ່ໃຫຍ່ບໍ່ມາດຳຊອຍບໍ່ນີ້? ພໍ່ໃຫຍ່ກໍບໍ່ມາດຳຊອຍ ພໍ່ໃຫຍ່ຖ້າແຕ່ເບິ່ງບໍ່? ມັນບໍ່ແມ່ນ ຂ້ອຍກໍດຳນາຂ້ອຍ ເຈົ້າດຳນາເຈົ້າ ຂ້ອຍກໍດຳນາຂ້ອຍ ເບິ່ງຫັ້ນເດ ນາພໍ່ໃຫຍ່ຫວານ ຂ້ອຍຫວ່ານເອົາຂ້ອຍ ນາຫວານ ຂ້ອຍດຳ ຂ້ອຍດຳອີ່ຫຼີເດ້ຂ້ອຍ ຂ້ອຍບໍ່ມີເມຍດຳ ຂ້ອຍຫວ່ານເອົາ ມັນສະບາຍ ຂ້ອຍຈ້າງຄົນມາດຳ ຫວ່ານໃຫ້ ຂ້ອຍຫວ່ານເຄິ່ງໜຶ່ງ ປີໜ້າຈະມາເນາະນາງເນາະ ດຳເອົາເນາະປີໜ້າເນາະ ເຈົ້າມາຢູ່ນຳຂ້ອຍດຳເອົາ ດຳແລ້ວບໍ່? ຄັນບໍ່ມີເງິນຈ້າງ ຮະ? ຜູ້ດຽວຂ້ອຍກໍບໍ່ແລ້ວຄືກັນລະ ໂອ້ຍ ຂ້ອຍກໍຈ້າງຄົນມາຊ່ອຍເຈົ້າແລ້ວເນາະ ກໍຈ້າງ ກະເທິງຂ້ອຍພໍແລ້ວດຳ ຂ້ອຍບໍ່ໄດ້ດຳແຕ່ນາໂນນໃດ ນາຕົມນີ້ຂ້ອຍກໍດຳໄດ ແມ່ນ ໆ ທີ່ໄດ້ນາງ ອະໄລ ກິນສອງຄົນເຮົານີ້ບໍ່? ເຂົາບໍ່ກິນ ອັນນີ້ບໍ່ກິນນຳເຮົາບໍ່? ເອົາແລ້ວ ຈັກໜ້ອຍນີ້ ຈັກໜ້ອຍເຂົາເຈົ້າຊິເມືອວ່າ ແມ່ນແລ້ວ ໝາກໂມເມຍເພິ່ນພາແລ້ວກິນກັບເມຍເພິ່ນສອງຄົນ. ເອີ້ນເຂົ້າແລ້ວເຂົາບໍ່ກິນ ເຮັດຈັ່ງໃດເນາະ? ບໍ່ວ່າດອກ ໃຫ້ພໍ່ໃຫຍ່ ເຈົ້າບໍ່ໄດ້ກິນ ຊິເວົ້າກັບໝູ່ຂ້ອຍເດີ. ຈັກໜ້ອຍລະວ່າເມືອຮອດບ້ານຮອດເຮືອນ ໂອ້ຍ ໄປໂລດ ເມຍເພິ່ນພາໝາກໂມລະກິນສອງຜົວເມຍເພິ່ນຊະ ເຮົາລະບໍ່ໄດ້ກິນນຳ ຊິໄປເວົ້າໄດ້ແນວນັ້ນເນາະນາງເນາະ. ແມ່ນ. ທີ່ໃດ ບໍ່ນາງ ເຈົ້າມາຢູ່ນຳຂ້ອຍ ຊິບໍ່ເວົ້າແນວນັ້ນນີ້. ເວົ້າຫຍັງ? ຢ້ານວ່ານີ້ ເຫັນບໍ່ ເຈົ້າເອງນີ້ ອັນແນວອັນຖັງຂ້ອຍໃສ່ຮາກຢາໄປຂາຍໄດ້ນີ້ ເຈົ້າປິ່ນມາເບິ່ງດູນີ້. ໃຊ້ລົດຫຍັງນະ ໃຊ້ລົດຈັກພຸ້ນບໍ່? ໃຊ້ລົດຈັກນີ້ ອັນນີ້ຄົດທຸບໃສ່ເບາະມັນແມ່ນບໍ່? ເອີ ເອົາແລ້ວ ນີ້ໆ ເຫັນບໍ່ນີ້? ເຮັດຄັກເນາະ. ບໍ່ແມ່ນອັນນັ້ນນີ້ ຂ້ອຍໄປຂາຍເຂົ້າແລ້ວນີ້ ຂ້ອຍຂຶ້ນໄປເຊໂປນ ເມືອງພີນ ເມືອງນອງ ວີລະ ຂ້ອຍໄປນີ້ ນີ້ໆ ຢາພື້ນເມືອງນີ້ແມ່ນບໍ່? ມີທຸກຊະນິດ ຂ້ອຍບອກ ນີ້ ຢູ່ໃນນີ້ ຂ້ອຍໃສ່ໃນນີ້ ທັງກະຖາງງາໄມ້ຂ້ອຍແຫຼະນີ້ ຂ້ອຍຢາມານີ້ຊິເຂົ້າ 20 ປີແລ້ວ ເຂົາບອກວ່າ. ຍັງເກັບໄວ້ຢູ່ນັ້ນນະ? ຮະ? ຍັງເກັບໄວ້ຢູ່ເນາະ. ເອົ້າ ຂ້ອຍເອົາຂຶ້ນແມ່ນພຸ້ນ ລາງເທື່ອຂ້ອຍເອົາກັບຊາວນາງນີ້ ຂ້ອຍ ຊິໄປຕໍ່ອີກບໍ່? ຂ້ອຍໄປຕໍ່ອີກ. ຊິໄປຕໍ່ອີກ. ເຫັນບໍ່ ເຂົາໂທມາຖາມຂ້ອຍວ່າ ຮາກຢາອັນນັ້ນມີຫຍັງແດ່ ຮາກຢານີ້ມີຫຍັງ ຂ້ອຍມີຄົບເບິດ ເລື່ອງຕຳລາພໍ່ເຖົ້າຂ້ອຍຢູ່ໃນນີ້ ພໍ່ເຖົ້າເທັນມື ຄົບເບິດ ເລື່ອງຫຍັງກໍດີ ຖ້າວ່າລູກຫຼານ ຂ້ອຍກໍເປັນລູກ ລູກຫຼານຢາກຮຽນ ຢາກຮຽນຢາກຫຍັງມາໂລດ ມາຫາຂ້ອຍ ຂ້ອຍສອນໃຫ້ໄດ້ ເພາະວ່າຂ້ອຍມີຕຳລາມັນ. ໂດຍ ຮາກໄມ້ອັນນັ້ນນັ້ນ ເລື່ອງປຸກເລື່ອງຄົ້ນນັ້ນ ຮາກໄມ້ນີ້ຂ້ອຍຈັກເບິດ ປຸກໄດ້ເບິດ. ສົມມຸດວ່າເຮົາໄປຂາຍນີ້ ໄປຂາຍນີ້ບໍ່ຄືວ່າເຂົາມາຫາ ຄັນເຂົາມາຫາເຮົານີ້ ເຂົາປົວເຊົາເປົ່າດີແລ້ວນັ້ນ ເຮົາຕ້ອງໄດ້ໄປຊົມບັດຊົມມານອັນນັ້ນໃດ ຊົມບັດຊົມມານຕົ້ນຮາກຢາໃດ. ຄົນປາກບໍ່? ເອີ ຄັນເຮົາໄປຂາຍນີ້ ເຮົາຕ້ອງອັນນັ້ນຊະກ່ອນ ໂມຄະກັບຮາກໄມ້ຊະກ່ອນ. ແມ່ນຫຍັງໂມຄະ? ຜູ້ລາງຄົນວ່າ ລາວວ່າໂມຄະແມ່ນຫຍັງ? ບໍ່ໄດ້ຮູ້ຈັກນະຫັ້ນ. ຄົນໃນນີ້ນະບໍ່ຮູ້ຈັກໂມຄະ. ເຮົາອະນຸຍາດ ຂໍໂທດຂໍອະໄພນຳມັນ ເຈົ້າພະຍາພະຍາໄມ້ ເຮົາຈັ່ງໄດ້ໄປຂາຍ. ເລື່ອງເຮົາມາແລ້ວແມ່ນບໍ່ ຮອດເຮືອນເຮືອນຊານເຮົາແລ້ວ ເຮົາກໍແຕ່ງຂັນຫ້າຂຶ້ນໄປ ຢາຫຍັງເຮົາເອົາໄປຂາຍ ເຮົາກໍເອົາໄປໃສ່ກະໂຕກຫັ້ນ ໃນຂັນຫ້າເຮົາຫັ້ນ ແລ້ວຂໍໂທດຂໍອະໄພເຈົ້າໄປປິ່ນປົວຄົວກັນ ເຮົາກໍເວົ້າໃນນີ້ແຫຼະ ເວົ້າຄວາມງາມນະ ປົວໃຜກໍໃຫ້ເຊົາ ເປົ່າໃຜກໍໃຫ້ດີເດີ ບໍ່ໃຫ້ລຸຍໃຫ້ລົງ ລູກຫຼານຜູ້ກິນຮາກໄມ້ຂອງຢາທີ່ວ່າຂ້ອຍໄປຈຳໜ່າຍອອກໄປແລ້ວນີ້ ໃຫ້ເຂັດໃຫ້ຢຳຄືເກົ່າ. ສົມມຸດວ່າໂຕນີ້ເຮົາຂາຍ ຄັນວ່າເຂົາມາຫາ ເຂົາມີດອກໄມ້ເຜິ້ງທຽນເດ້ ມາຫາເຮົາ ອັນນັ້ນເປັນສະຖານໜຶ່ງ ຄືເທົ່າໜຶ່ງ ເທົ່ານີ້ ບອກມາບໍ່ໄດ້ບໍ່ ລາວວ່າຕົ້ນຮາກໄມ້ນັ້ນ ໄດ້ຢູ່ ມັນຫາກຢ້ານມັນບໍ່ເຂັດ ຄືຂ້ອຍເອົານັ້ນ ຂ້ອຍເອົາ ຂ້ອຍປັດ ຂ້ອຍປຸກ ຂ້ອຍຄົ້ນຊະກ່ອນແມ່ນລະວ່າ ເລື່ອງເອົາຮາກໄມ້ບໍ່ແມ່ນທັນໄດ້ວ່າ ໂອ້ ກົກອັນນີ້ ມັນດີນັ້ນນີ້ໄດ໋ ມັນບໍ່ແມ່ນໄດ໋ ໄປຂຸດເອົາໂລດ ໄປເຈົ້າກໍປຸກຊະກ່ອນແມ່ນບໍ່ ເຈົ້າຫາກຢາພະຍາງໄມ້ຢູ່ນັ້ນ. ລາງເທື່ອກໍຕີນຖືກ ລາງເທື່ອ ມື້ນີ້ວັນຄານ ວັນຄານນີ້ຕອນເຊົ້າມັນຢູ່ຮາກ ເພັດຂອງມັນນັ້ນ ຄັນວ່າເວົ້າພື້ນໄດ້ວ່າມັນບໍ່ແມ່ນວັນຄານມື້ນີ້ ຕອນເຊົ້າຢູ່ຮາກ ຕອນທ່ຽງຢູ່ລຳ ຕອນຄ່ຳຢູ່ໃບ ໃນນີ້ໄດ໋ເລື່ອງເພັດມັນໄດ໋ ເຈົ້າເອົາບໍ່ຖືກເພັດນັ້ນກໍເຊີນເອົາເບິດກົກໄມ້ກົກນັ້ນກໍໄປໃສ່ກໍຍັງບໍ່ເຊົາ. ອັນໃດເລື່ອງເອົາຮາກໄມ້ ບໍ່ແມ່ນວ່າ ໂອ້ຍ ກົກຮາກໄມ້ໜີອັນນັ້ນ ຂຸດໄປໃສ່ໂລດ ມັນບໍ່ແມ່ນໃດ ເຈົ້າເອົາຕາມເພັດມັນ. ຊິເວົ້າອັນນັ້ນພຽງ ປາດຸກປາກເຈົ້າເຈັບ ເຈັບ ເປັນຫຍັງ ມັນເປັນເພັດ ມັນມີຢູ່ໃນປາຍອັນນັ້ນມັນ ປາຍໜ້າອັນນັ້ນມັນ ແຫ້ງມັນນັ້ນ. ຄັນບໍ່ເຊື່ອຂ້ອຍນີ້ ໃຫ້ເຈົ້າຂູດຊະກ່ອນ ອັນແດງໆອອກແຕ່ປາຍງຽງມັນນັ້ນ ເຈົ້າໄປແທງໃສ່ກໍປວດຄືກັນກັບໜາມປັກທຳມະດານີ້ ໃຫ້ປວດຄືມັນປັກເອງມັນ ເຊີນ. ບໍ່ມີພິດເນາະ ບໍ່ມີພິດ ພິດມັນຢູ່ໃນຫັ້ນ ແດງໆ ເຫັນບໍ່ ເຈົ້າຈັບປາດຸກມາເບິ່ງໂລດ ແດງໆໃນປາຍອັນນັ້ນມັນ ປາຍງຽງມັນຫັ້ນ ແມງງອດຄືກັນ ງູເຫົ່ານີ້ຄືກັນ ເປົ່າໂພນນີ້ ນ້ຳລາຍມັນນັ້ນ ເປົ່າຖືກເຈົ້າ ຖືກຕາໝານີ້ກໍບໍ່ເຫັນຮຸ່ງໂລດໃດ ໝໍນັ້ນໃດ ມີບໍ່ແນວແກ້ໃສ່ຕູ້ ເຈົ້າໄປຫຍອກມັນຈົນນ້ຳລາຍມັນເບິດແລ້ວ ຕົບຫົວມັນຄົບກັບຊະມ້ອຍຢູ່ ເວົ້າງູເຫົ່ານັ້ນ ເຮັດໄດ້ຈັ່ງງູນ້ຳລາຍມັນຊິເບິດຊະ. ມັນເບິດນ້ຳລາຍ ມັນເອົາພົ່ນໄປພົ່ນມາ ມັນກໍເບິດຄືກັນແລ້ວ. ຢອກມັນໂລດ. ເອົາໄມ້ຄ້ອນຕີຫົວມັນປອກປອກປອກ ມັນກໍ ໄປຢອກງູເຫົ່າ ເອົາປຸຍນ້ຳນີ້ແຫຼ້ວ ເບິດນ້ຳໂພໆໄປແລ້ວ ໄປເອົາມືຈົກ